ມື້ນີ້ຜູ້ຈະມາສອນວິທີການສັ່ງເຄື່ອງອອນລາຍເນາະ. ສຳລັບພໍ່ແມ່ພີ່ນ້ອງຄົນໃດທີ່ວ່າຢູ່ເຂດນອກ ບໍ່ເຄີຍສັ່ງເຄື່ອງຫຍັງເລີຍ ຢາກໄດ້ສິນຄ້າຫຍັງຕ່າງໆ ຢູ່ໃນອອນລາຍ ຢູ່ໃນເຟສບຸກເນາະ. ຍົກຕົວຢ່າງເດີ ຕົວຢ່າງຕົວນີ້ເນາະ ເຮົາຢາກໄດ້ຊາຕົວນີ້ ຊາຕົວນີ້ເປັນຊາຢາເອີຍເນາະ ກໍຄືເຮົາຮູ້ແລ້ວວ່າຊາຕົວນີ້ລາຄາເທົ່າໃດ ກ່ອງໜຶ່ງເທົ່າໃດ ແລ້ວເຮົາຮູ້ແລ້ວ ເຮົາຢາກໄດ້ ເຮົາຊິແຈ້ງຈັ່ງໃດເນາະ ມາເບິ່ງກັນເນາະ. ອັນນີ້ຄືວິທີການທີ່ວ່າເຮົາຈະແຈ້ງໃຫ້ກັບພໍ່ຄ້າແມ່ຄ້າອອນລາຍທີ່ວ່າເຮົາຈະຊື້ເຄື່ອງນຳເຂົາເຈົ້າ ຄືຂ້ອຍເວົ້າໄປເນາະວ່າລາຄາເຄື່ອງຕົວນັ້ນແມ່ນເທົ່າໃດເທົ່າໃດເນາະ. ອັນນີ້ເລີຍ ໜຶ່ງນີ້ຈະເປັນຊື່ຂອງເຮົາເດີ ຊື່ ເບີໂທ ເມືອງ ແຂວງ ສາຂາ ບໍລິສັດຂົນສົ່ງ ຈະເປັນກຽງໄກ ມີໄຊ ຮຸ່ງອະລຸນ ຫຍັງຕ່າງໆບໍ່ ຕ້ອງແຈ້ງວ່າ ຕົວຢ່າງສາຂາອະນຸສິດ ບ້ານດົງຄຳຊ້າງເນາະ ຄືຂ້ອຍຢູ່ດົງຄຳຊ້າງ ສາຂາອະນຸສິດ ບ້ານດົງຄຳຊ້າງ ເມືອງຫາດຊາຍຟອງ ຫຼືວ່າອະນຸສິດສາຂາດົງຄຳຊ້າງ ເມືອງຫາດຊາຍຟອງ ຫຍັງປະມານນີ້ ຕ້ອງແຈ້ງວ່າສາຂາບ້ານນັ້ນບ້ານນີ້ເດີ ໃຫ້ມັນຈະແຈ້ງ. ແລ້ວກະໂອນ ຫຼືວ່າຈ່າຍປາຍທາງ ແຈ້ງເຈົ້າວ່າ ຂ້ອຍຕ້ອງການຈ່າຍເງິນປາຍທາງ ເຄື່ອງຮອດແລ້ວ ຂ້ອຍຈະຈ່າຍເງິນໃຫ້ບໍລິສັດເລີຍ. ກໍລະນີທີ່ວ່າເຮົາຢູ່ເຂດນອກ ເຮົາຢູ່ເຂດນອກ ເຮົາບໍ່ມີບັນຊີທະນາຄານ ບໍ່ມີບີເຊວັນໂອນໃຫ້ເຂົາເຈົ້າເນາະ ໃຫ້ເຮັດແບບນີ້ເນາະ ກໍຄືມີປະມານຫ້າເນາະ ຫ້າຫົວຂໍ້ທີ່ວ່າເຮົາຈະແຈ້ງເນາະ ກໍຄືເຮັດໃຫ້ມັນລະອຽດເນາະ. ຜູ້ທີ່ວ່າເຄີຍສັ່ງເຄື່ອງແລ້ວ ຮູ້ຈັກຫຼິ້ນຟອກຫຼິ້ນເຟສຫຍັງແລ້ວເນາະ ກໍຄືຊິເປັນຄລິບທີ່ທຳມະດາສຳລັບເຂົາເຈົ້າ. ແຕ່ຜູ້ທີ່ບໍ່ເຄີຍຫຼິ້ນເຟສ ຜູ້ທີ່ບໍ່ຮູ້ຫຍັງເລີຍ ຫຼືວ່າຫາກໍຫຼິ້ນເຟສໃໝ່ເນາະ ຂ້ອຍຄິດວ່າຈະເປັນຄລິບແລກທີ່ເຮັດໃຫ້ເຂົາເຈົ້າຮູ້ຈັກສັ່ງເຄື່ອງ ແລ້ວກະສາມາດສັ່ງເຄື່ອງໂດຍຕົວເອງ ໂດຍທີ່ວ່າບໍ່ຕ້ອງໃຫ້ລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃດສັ່ງແທນເນາະ. ສຳຄັນຄືຕ້ອງຮູ້ສາຂາບໍລິສັດເດີ ທີ່ຕັ້ງບ້ານນັ້ນບ້ານນີ້ ອະນຸສິດ ມີໄຊ ຮຸ່ງອະລຸນຕ່າງໆເນາະ ໃຫ້ຮູ້ເດີ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ຖ້າຄິດວ່າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ກົດໃຫ້ຜູ້ທີ່ວ່າຍັງບໍ່ຮູ້.